ຮູ້ສຶກວ່າຊ່ວງນີ້ໄປໃສມາໃສກໍມີແຕ່ຄົນຮັກຄົນແພງ. ສະບາຍດີເຊົ້ານີ້ທີ່ເມືອງວິລະບູລີ ກັບມາອີກຄັ້ງໃນຮອບ 1 ເດືອນ ຫຼື 2 ເດືອນນີ້ແຫຼະ ຈື່ບໍ່ໄດ້ຄືກັນ. ມື້ນີ້ພາກັນເດີນທາງອອກໄປເຮັດວຽກຢູ່ໃນຕົວເມືອງວິລະ, ມື້ນີ້ໄປກັນຫ້າຄົນເລີຍ. ນ້ອງສາວເຄດີ້ເພິ່ນຍັງບໍ່ທັນໄດ້ແຕ່ງໜ້າທຸກຄົນ, ເພິ່ນແຕ່ງໜ້າໄປນຳລົດ, ແຕ່ງໜ້າສູ່ຖະໜົນຫົນທາງ. ເບິ່ງດູພີ່ນ້ອງ, ຄິດສະພາບບໍ່ອອກໃນຂະນະທີ່ປັດຄິ້ວແລ້ວລົດຕົນຂຸມ ພີ່ນ້ອງເອີຍ. ເວົ້າເລື່ອງຖະໜົນຫົນທາງເສັ້ນເຂົ້າໄປວິລະ ກະມີບ່ອນງ່າຍບ່ອນຍາກ, ບ່ອນຍາກກະຍາກ, ບ່ອນງ່າຍກະງ່າຍ. ຢ່າມາເວົ້າໃຫ້ຂ້ອຍໄດ໋, ຈັກໜ້ອຍຊິວ່າຂ້ອຍບູລີເສັ້ນທາງ. ຂ້ອຍກະບອກວ່າບ່ອນງ່າຍບ່ອນຍາກຄືກັນ, ມັນບໍ່ໄດ້ງ່າຍສະເໝີໄປ ແລະກະບໍ່ໄດ້ຍາກສະເໝີໄປນະຈ້າພີ່ນ້ອງ. ຕອນເຊົ້ານີ້ບອກວ່າມີລົດໃຫຍ່ສວນກັນມາ ຂີ້ຝຸ່ນກຸບໆໆໆກັນແບບນີ້ເລີຍທຸກຄົນ, ຈັກລົດໃຫຍ່ລົດນ້ອຍເຕັມກັນໄປເລີຍ, ໜ້າຈະກຽມເຂົ້າໄປບໍ່ຄ່ຳ. ຊ່ວງຊິອອກໄປຮອດໃນຕົວເມືອງວິລະກະໄກເຕີບແມ່ນາງ ເມື່ອຍກົ້ນເຕີບ. ພໍແຕ່ຂີ່ລົດໄປ 1 ຊົ່ວໂມງ ຫຼື 2 ຊົ່ວໂມງກໍບໍ່ແນ່ໃຈຄືກັນ, ຈວດຈາດກໍມາຮອດເປັນທີ່ລຽບຮ້ອຍ. ບ່ອນນີ້ໜ້າຈະເປັນທາງແຍກຂຶ້ນໄປບໍ່ຄຳຫັ້ນແຫຼະ, ບໍ່ແນ່ໃຈວ່າບໍ່ຄຳເຊໂປນເປັນຫຍັງຄືມາຕັ້ງຢູ່ວິລະເນາະພີ່ນ້ອງເນາະ. ໃຜໃຫ້ຄຳຕອບຂ້ອຍໄດ້ແດ່ ຊ່ວຍຄອມເມັນບອກແດ່ເດີທຸກຄົນເດີ. ແຍກເພິ່ນບ່ອນທາງຂຶ້ນບໍ່ຄຳ, ຖ້າໃຜບໍ່ເຄີຍມາບອກວ່າຫຼົງທາງແນ່ນອນເລີຍ. ບໍ່ຄຳເພິ່ນກໍເບີຫວ່າງອະລັງການໜັກທຸກຄົນ, ມີຮອດສະໜາມບິນ. ຂ້ອຍຢາກໄປທາງໃນເດ້ ແຕ່ເຂົາບໍ່ໃຫ້ໄປ. ພໍແຕ່ມາຮອດວິລະ ເຮົາກໍຫາເຮັດວຽກໃນຊ່ວງເຊົ້າ, ພໍຕົກທ່ຽງຂຶ້ນມາ ເຮົາກໍມາຫາເລາະຊື້ອາຫານ ແລະ ການກິນ. ມື້ນີ້ພໍດີວ່າເຮົາຈະໄປກິນເຂົ້າຢູ່ເຮືອນເອື້ອຍນາງ ເອື້ອຍຂອງນ້ອງສາວຄຸນ, ເພິ່ນນັດແນະກັນ. ພວກເຮົາກໍເລີຍມາແວະຊື້ປີ້ງປາໄປຕື່ມໃສ່. ເບິ່ງແມ່ຄວາມໂຊກດີຂອງຂ້ອຍນະ, ມື້ກ່ອນຫັ້ນກໍໄປເຮືອນນ້ອງສາວເຄດີ້, ພໍ່ແມ່ກໍຕ້ອນຮັບ ຮັບຕ້ອນເປັນຢ່າງດີ. ມື້ຕໍ່ມາພໍອອກມາວິລະ ນ້ອງສາວຄຸນກໍມີເອື້ອຍອີກຄົນໜຶ່ງ ແລ້ວກໍນັດແນະກັນມາກິນເຂົ້າຢູ່ເຮືອນຢູ່ຊານ. ເພິ່ນກະກຽມການເຮັດເລືອດແປງ ເຮັດປີ້ງເປັດ ເຮັດລາບເປັດໄວ້ຖ້າພວກເຮົາ. ພວກເຮົາກໍໄປເຮັດວຽກ ເຮັດວຽກບໍ່ຮອດແລ້ວກໍມາກິນເລີຍຈ້າ. ພໍແຕ່ມາຮອດເຮືອນ ເພິ່ນກໍກຽມທຸກຢ່າງໄວ້ຈົນຊິເບິດແນວໃດ, ບອກວ່າໃຫ້ຖ້າເຮັດພ້ອມກັນ ເພິ່ນກໍບໍ່ຖ້າ ເພິ່ນກໍເຮັດຖ້າ ມາຮອດໃຫ້ໄດ້ກິນເລີຍ ເພິ່ນວ່າຈັ່ງຊັ້ນ. ແລະ ສາວໆເພິ່ນກໍມາຊ່ວຍເຮັດທຸກຄົນ, ຜູ້ຊອຍຊີ້ນ ຊອຍປາ ຊອຍເຮັດກໍວ່າກັນໄປ. ສ່ວນເອື້ອຍນາງກໍເຮັດໜ້າທີ່ຕົ້ມໝູ ຕົ້ມເປັດ ອີ່ຫຍັງຂອງເພິ່ນນີ້ແຫຼະ. ແຍກຍ້າຍໜ້າທີ່ກັນ, ແຕ່ເຮົາກໍມີໜ້າທີ່ຄືກັນ, ໜ້າທີ່ຖ່າຍວິດີໂອຄົນนู้ນ ແລ້ວກໍຄົນນັ້ນ ແລ້ວກໍຄົນນີ້. ອີກແປັບໜຶ່ງເຂົາກໍເຮັດແລ້ວແລ້ວຈ້າ. ບໍ່ໄດ້ເຮັດຫຍັງຈ້ອຍສາວເອມເພິ່ນເອີຍ. ນ້ອງສາວຄຸນຂ້ອຍນີ້ກໍເປັນແມ່ສີເດືອນ ເຮັດອະດີ ຢາກເຮັດທຸກຢ່າງຄົນດຽວ. ແລ້ວກໍມາຕໍ່ກັນທີ່ເອື້ອຍນາງ, ເອື້ອຍນາງກໍບອກ ໄປນັ່ງ ໄປນັ່ງ ຊິເຮັດຄົນດຽວດອກ ເພິ່ນວ່າຈັ່ງຊັ້ນໃດ໋. ທຸກຄົນກໍແບ່ງໜ້າທີ່ ທັງລູກທັງຜົວ ທັງອ້າຍທັງນ້ອງມາຊ່ວຍກັນ, ເຫຼືອແຕ່ເຮົາຜູ້ດຽວ ບໍ່ໄດ້ເຮັດຫຍັງ ຖ່າຍຄລິບຢ່າງດຽວຈ້າພີ່ນ້ອງ. ຊ່ວງນີ້ໄປໃສມາໃສກໍມີແຕ່ຄົນໃຈດີ ຮັບຕ້ອນ ແລະ ຕ້ອນຮັບເປັນຢ່າງດີ. ຕ້ອງຂອບໃຈເອື້ອຍນາງເດີ ທີ່ເຮັດອາຫານການກິນໃຫ້ນ້ອງໆ. ໄວ້ມີໂອກາດພວກນ້ອງຈະມາຫາອີກເດີ. ຮອບນີ້ຮູ້ສຶກວ່າເວລາມີຈຳກັດ ແລ້ວກໍພາວໄປພາວມາໂພດ. ເບິ່ງແຕ່ເຈົ້າຂອງເຮືອນເຮັດອາຫານສູ່ນ້ອງກິນ ເຫື່ອແຕກເຫື່ອໄຕ ຕາຍໂຕນເອື້ອຍຂ້ອຍເດ້. ເອື້ອຍນາງນະ ເພິ່ນມີລູກສາມຄົນແລ້ວ ແຕ່ວ່າເພິ່ນຍັງງາມໆ ເຮົາລະສະອອນເດ້. ຢາກຫາເຄັດລັບເພິ່ນວ່າເພິ່ນກິນອີ່ຫຍັງຄືງາມແທ້. ລຳພັງເຮົາຍັງບໍ່ໄດ້ລູກໄດ້ຜົວກໍຍັງສ່ຳນີ້, ຄິດບໍ່ອອກວ່າຖ້າໄດ້ລູກສາມຄືເພິ່ນນີ້ ສະພາບຊິສ່ຳໃດ. ເວົ້າໄປເວົ້າມາ ອາຫານການກິນເຮົາກໍແລ້ວເປັນທີ່ລຽບຮ້ອຍ. ນ້ອງສາວຄຸນເພິ່ນກໍມາຕັກຕົ້ມຕັກແກງ. ອາຫານການກິນເຮົາມື້ນີ້ກໍຈະມີລາບເປັດ ຕຳໝາກຖົ່ວ ປີ້ງປາ ຕົ້ມເປັດ ແລະກໍເລືອດແປງ. ຂອບໃຈເອື້ອຍນາງ ແລະ ຄອບຄົວເດີ ທີ່ຮັບຕ້ອນພວກນ້ອງເປັນຢ່າງດີ. ເອົາໄວ້ມີໂອກາດໜ້າພວກນ້ອງມາຫາໃໝ່ເດີ. ກິນເຂົ້າໄປເມົາມອຍກັນໄປ, ເສຍດາຍເຮົາມີເວລາສັ້ນໂພດທຸກຄົນ ເພາະວ່າເຮົາຈະຕ້ອງໄດ້ໄປວຽກຕໍ່. ພວກເຮົາກໍຈະເປັນຊິຫຼາຍຄົນແດ່ ກໍເລີຍນັ່ງພື້ນເລີຍຈ້າ. ພໍແຕ່ກິນເຂົ້າແລ້ວໆ ນ້ອງສາວຄຸນຂ້ອຍກໍມາລ້າງຖ້ວຍ, ໃຜຊິມາລ້າງເພິ່ນກໍບໍ່ໃຫ້ລ້າງ, ໃຜຊິໄປເຮັດກິນເພິ່ນກໍບໍ່ໃຫ້ເຮັດກິນ. ທຸກຄົນນີ້ເປັນແມ່ສີເດືອນອະດີ. ໃຜໄດ້ເປັນເມຍນະລວຍຄັກ.